ສະບາຍດີທ່ານຜູ້ຊົມ, ມື້ນີ້ຈະມາອັບເດດຂ່າວທີ່ຜ່ານມາ. ຕາມຂ່າວສານປະເທດລາວວ່າ ໃນວັນທີ 14 ທັນວາ 2018 ທີ່ຜ່ານມາ ໄດ້ເປີດພິທີເລີ່ມລົງມືກໍ່ສ້າງອາຄານໂຮງໝໍມະໂຫສົດຫຼັງໃໝ່. ດັ່ງທີ່ LT ເຄີຍລາຍງານຂ່າວໃນເດືອນ 1 ປີ 2018 ທີ່ຜ່ານມາ, ໂຄງການສ້າງຕຶກອາຄານໂຮງໝໍມະໂຫສົດ ຊຶ່ງເປັນທຶນຊ່ວຍເຫຼືອລ້າຂອງ ສປ ຈີນ. ໂຮງໝໍຈະບັນຈຸໄດ້ 600 ຕຽງ ຢູ່ໃນເນື້ອທີ່ 30,300 ຕາແມັດ. ອາຄານຕົ້ນຕໍລວມມີ ອາຄານກວດກາລວມເປັນອາຄານສີ່ຊັ້ນ, ອາຄານເທັກນິກແປດຊັ້ນ, ອາຄານຄົນເຈັບນອນແປດຊັ້ນ, ອາຄານພະຍາດຊຶມເຊື້ອສີ່ຊັ້ນ, ອາຄານຫ້ອງການລາຍງານໜຶ່ງຊັ້ນ ແລະ ຫ້ອງໃຕ້ດິນ. ໂຄງການກໍ່ສ້າງຈະໃຫ້ສຳເລັດໃນປີ 2022. ອະນາຄົດໂຮງໝໍມະໂຫສົດຈະເປັນໂຮງໝໍທີ່ມີອຸປະກອນເຄື່ອງໃຊ້ເຂົ້າໃນການແພດທີ່ທັນສະໄໝ ແລະ ສົມບູນແບບສາກົນ, ສາມາດຮັບຄົນເຈັບໄດ້ຕະຫຼອດ 24 ຊົ່ວໂມງ. ແຕ່ວິທີການ ຫຼື ປະສິດທິພາບໃນການປົວຄົນເຈັບນັ້ນ, ພວກເຮົາຈະຕິດຕາມ ແລະ ຈະມາສະເໜີຂ່າວຕໍ່ບັນດາທ່ານຜູ້ຊົມໃຫ້ຊາບໃນອະນາຄົດ. ສະບາຍດີ. ທ່ານຜູ້ຊົມ, ເສດຖະກິດຂອງ ສປປ ລາວ ມີທ່າແຮງທາງດ້ານພະລັງງານໄຟຟ້າຫຼາຍຍິ່ງຂຶ້ນ. ປັດຈຸບັນສາມາດຈຳໜ່າຍກະແສໄຟຟ້າໄປຕ່າງປະເທດໄດ້ເຖິງ 20,000 ກິໂລວັດໂມງ. ທ່ານ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກ່າວວ່າ, ປັດຈຸບັນທົ່ວປະເທດມີແຫຼ່ງຜະລິດໄຟຟ້າ 61 ແຫ່ງ, ກຳລັງຕິດຕັ້ງ 7,207.24 ເມກາວັດ, ສາມາດຜະລິດໄຟຟ້າໄດ້ 37,366.66 ກິໂລວັດໂມງຕໍ່ປີ. ໃນນີ້ມີເຂື່ອນຂະໜາດກາງ, ຂະໜາດໃຫຍ່ 32 ແຫ່ງ, ເຂື່ອນຂະໜາດນ້ອຍ 15 ເມກາວັດລົງມາ 21 ແຫ່ງ, ໂຮງງານຜະລິດໄຟຟ້າດ້ວຍຖ່ານຫີນໜຶ່ງແຫ່ງ, ໂຄງການໄຟຟ້າພະລັງງານທົດແທນມີສອງແຫ່ງ ແລະ ໂຮງຜະລິດໄຟຟ້າແສງຕາເວັນມີຫ້າແຫ່ງ. ໂຄງການໄຟຟ້າທີ່ກຳລັງກໍ່ສ້າງ ແລະ ຄາດວ່າຈະສຳເລັດໃນປີ 2019 2020 ມີ 36 ໂຄງການກຳລັງຕິດຕັ້ງ 4,184.10 ເມກາວັດ, ສາມາດຜະລິດໄຟຟ້າໄດ້ 20,892.99 ກິໂລວັດໂມງຕໍ່ປີ. ໃນນີ້ມີເຂື່ອນຂະໜາດກາງ, ຂະໜາດໃຫຍ່ມີ 14 ໂຄງການ, ເຂື່ອນຂະໜາດນ້ອຍ 15 ເມກາວັດລົງມາມີ 22 ໂຄງການ. ປັດຈຸບັນສາມາດສະໜອງໄຟຟ້າຮັບໃຊ້ໄດ້ 100% ໃນແຂວງນະຄອນຫຼວງ, 100% ຂອງເມືອງນະຄອນຫຼວງ, 90% ໃນບ້ານ ແລະ 94% ຂອງຈຳນວນຄອບຄົວ. ໃນ